ຕອນນີ້ຄູບາກໍໄດ້ມາຮອດທີ່ວັດເຊຕະວັນມະຫາວິຫານ ເຊິ່ງເປັນວັດທີ່ພະພຸດທະເຈົ້າເພິ່ນໄດ້ຢູ່ດົນທີ່ສຸດເຖິງ 19 ພັນສາ ແລ້ວກໍເປັນວັດທີ່ເຈົ້າເສດ ຫຼືວ່າອະນາຖາບິນດິກະເສດຖີໄດ້ຖວາຍ ຢາກຊື້ນຳເຈົ້າເສດເນາະ ເພິ່ນກໍວ່າບໍ່ຂາຍໃຫ້ ຖ້າເຈົ້າສາມາດເອົາເງິນເອົາທອງມາປູໄດ້ ກໍຈະຂາຍໃຫ້ເຈົ້າ. ອະນາຖາບິນດິກະເສດຖີກໍໄດ້ເອົາທອງຄຳມາປູທົ່ວບໍລິເວນວັດນີ້ລະ ເປັນທອງຄຳ. ເບິ່ງວ່າສ່ຳໃດວ່າຄວາມລວຍຂອງເພິ່ນເນາະ. ອັນນີ້ກໍເປັນບໍລິເວນວັດ ວັດເຊຕະວັນ ເຊຕະວັນກໍຄືເຈົ້າເສດຫັ້ນລະເນາະ ທີ່ໄດ້ຮ່ວມຖວາຍນຳ ໂດຍທີ່ບໍ່ເອົານະ. ອັນນີ້ກໍເປັນບໍລິເວນວັດ ວັດເຊຕະວັນມະຫາວິຫານ ເປັນວັດທີ່ໃຫຍ່ໃນເມືອງນີ້. ຕໍ່ຈາກວັດທີ່ ວັດບຸບພາລາມທີ່ນາງວິສາຂາໄດ້ສ້າງຖວາຍແກ່ພະພຸດທະເຈົ້າ ເປັນມູນຄ່າເຖິງ 27 ໂກດນະ 27 ໂກດການສ້າງວັດນັ້ນ. ແຕ່ນີ້ກໍເປັນວັດເຊຕະວັນ. ສ່ວນທາງໜ້າທີ່ເຮົາເຫັນນັ້ນກະ ທີ່ມີພະເພິ່ນຢູ່ບ່ອນນັ້ນ ກໍຄືກຸຕິຂອງພະພຸດທະເຈົ້າ. ອັນນີ້ເປັນບໍລິເວນພາຍໃນວັດຂອງວັດເຊຕະວັນ. ອັນດ້ານຂ້າງເຮົານີ້ເປັນພະວິຫານ ບ່ອນ ເປັນວິຫານກໍຄືບ່ອນທຳກິດອີ່ຫຍັງຕ່າງໆຂອງພະພິກຂຸສົງ. ພະວິຫານກໍແປວ່າວິຫານໃຫຍ່ ຫຼືວ່າທີ່ຢູ່ໃຫຍ່ ບ່ອນສະຖານທີ່ແຫ່ງນີ້ເນາະ ເປັນພະວິຫານ ທີ່ເອີ້ນວ່າພະເຊຕະວັນມະຫາວິຫານ. ບ່ອນນີ້ກໍຖືວ່າເປັນຈຸດສູນກາງເນາະ ພະມະຫາວິຫານ. ປະ ຍ່າງໄປຕໍ່ສ່ຳນີ້ແຫຼະ ເຮົາມີຫຼາຍທີ່ທີ່ຈະຕ້ອງບັນຍາຍ. ສ່ວນດ້ານຂ້າງທາງຊ້າຍທາງນັ້ນ ແນມມາທາງພີ້ເນາະ ພະຍາຍາມແນມມືຜູ້ບັນຍາຍເດີ. ສ່ວນດ້ານຂ້າງທາງນັ້ນເປັນທຳມະສະພາ ບ່ອນທີ່ພະພຸດທະເຈົ້າຕັດທຳມະບົດ ຕັດຊາດົກອີ່ຫຍັງຕ່າງໆ ກໍຢູ່ບ່ອນຫັ້ນນະ. ເວລາພິກຂຸທັງຫຼາຍພາກັນສົນທະນາກັນນັ້ນນີ້ ວ່າເລື່ອງນີ້ເປັນຈັ່ງໃດ ຈັ່ງນັ້ນຈັ່ງຊີ້ ພະສຳມາສຳພຸດທະເຈົ້າກໍສະເດັດມາ ແລ້ວກໍຕັດຖາມວ່າ ພິກຂຸທັງຫຼາຍ ທ່ານທັງຫຼາຍສົນທະນາກັນໂດຍເລື່ອງອັນໃດ? ພິກຂຸທັງຫຼາຍກໍຕອບວ່າ ສົນທະນາກັນໂດຍເລື່ອງອັນນີ້ ອັນນີ້ ຂ້ານ້ອຍ. ພະສຳມາສຳພຸດທະເຈົ້າກໍຕັດບອກເລື່ອງເຫດການອີ່ຫຍັງຕ່າງໆ ຕັດທຳມະບົດ ຕັດອັດຖະກະຖາໃນທຳມະບົດ ເລື່ອງລາວຄວາມເປັນໄປຕ່າງໆ ຫຼືວ່າຕັດຊາດົກອີ່ຫຍັງຕ່າງໆ ກໍຢູ່ໃນບ່ອນສະຖານທີ່ແຫ່ງນີ້ເນາະ. ເຮົາຍ່າງມາຕາມລຳດັບເລື້ອຍໆ. ສ່ວນດ້ານຝັ່ງຂວາມືທີ່ຄູບາອາຈານເພິ່ນຖ່າຍຮູບຫຍັງ ເປັນພະຄັນທະກຸດີຂອງພະສຳມາສຳພຸດທະເຈົ້າ. ດ້ານຂວາມືນີ້ເປັນພະຄັນທະກຸດີ. ພະຄັນທະກຸດີໃນສະຖານທີ່ນີ້ເນາະ ໃນວັດພະເຊຕະວັນນີ້ ເປັນວັດທີ່ພະພຸດທະເຈົ້າທຸກໆພະອົງບໍ່ຊົງລະ ກໍຄືພະພຸດທະເຈົ້າທຸກໆພະອົງຈະມາວາງຂາຕຽງທັງສີ່ຂາຢູ່ທີ່ພະຄັນທະກຸດີ ທີ່ວັດພະເຊຕະວັນນີ້ ຈະມາວາງຂາຕຽງຢູ່ໃນພະຄັນທະກຸດີສະຖານທີ່ແຫ່ງນີ້ ທຸກໆພະອົງເດ້ ທຸກໆພະອົງ. ອັນນີ້ເປັນພະຄັນທະກຸດີ ກໍຈະມີຢູ່ສາມຫຼັງເນາະ ໄລ່ມາຕາມລຳດັບລະດູຕ່າງໆ ທັງສາມລະດູ. ດຽວວ່າຖ້າເຮົາໂຄ້ງອອກມາ ເຮົາຈັ່ງຄ່ອຍມາໄຫວ້ ມາສູດມົນອີ່ຫຍັງຢູ່ສະຖານທີ່ແຖວນີ້ ແຕ່ວ່າຕອນນີ້ເຮົາໄປສະຖານທີ່ອື່ນໆ. ເອົາ ຍ່າງມາເລື້ອຍໆເດີ ຍ່າງມາເລື້ອຍໆ. ແຖວທາງດ້ານຂວາມືນີ້ກໍເປັນພະຄັນທະກຸດີເຊັ່ນກັນເນາະ ເພາະວ່າມີຫຼາຍຫຼັງ ພະຄັນທະກຸດີມີຫຼາຍຫຼັງ. ພະສົມບັດ ກຸຕິຕ່າງໆ ລຽນຢູ່ນີ້ລະ. ຢູ່ບ່ອນນີ້ ກຸຕິຫຼັງນີ້ ເພິ່ນບອກວ່າເປັນກຸຕິຂອງພະປູຕິຄັດຕະເຖລະ ພະຕິດສາທີ່ມີຮ່າງກາຍເປື່ອຍເນົ່າຫັ້ນນະ. ອະດີດຕະຊາດຂອງເພິ່ນເປັນນາຍພານນົກ ເອົາໄປຫາລ່ານົກມາກໍຖອນປີກຖອນຂົນຫັກຂາ ແລ້ວກໍໄປຂາຍ ບາງເທື່ອມັນເຫຼືອກໍຖອນປີກຫັກຂາຫຍັງໄວ້ ແລ້ວກໍໄວ້ເອົາໄວ້ຂາຍມື້ຕໍ່ໄປ ເພາະວ່າໄດ້ຫຼາຍເດ້. ບາບກຳນັ້ນກໍສົ່ງຜົນໃຫ້ເພິ່ນເກີດມາໃນຊາດປັດຈຸບັນເນາະ ກໍມີຮ່າງກາຍເປື່ອຍເນົ່າ ເປັນຕຸ່ມເປັນໜອງພອງຂຶ້ນຕາມຕົນໂຕ. ແລ້ວອົງນີ້ກໍບໍ່ຄ່ອຍທຳກິດຂອງສົງປານໃດ ເວລາສົງມີຄະນະ ມີການມີງານຫຍັງຕ່າງໆ ກໍບໍ່ຄ່ອຍໄດ້ທຳອຸປະກາລະແກ່ຄະນະສົງ. ເມື່ອເວລາເພິ່ນປ່ວຍ ພິກຂຸສົງກໍເລີຍບໍ່ຄ່ອຍໄດ້ມີຜູ້ໃດມາດູແລເພິ່ນ ເພິ່ນກໍນອນຈົມກອງມູດກອງຄູດຂອງເພິ່ນນີ້ນະ ຢູ່ໃນກຸຕິຫຼັງນີ້ນະ. ຕຸ່ມອອກເລືອດອອກ ບາງເທື່ອກໍຖ່າຍອຸດຈາລະອີ່ຫຍັງຕ່າງໆ ເພິ່ນກໍລຸກບໍ່ໄດ້ເນາະ ກໍນອນຈົມ. ພະສຳມາສຳພຸດທະເຈົ້າກັບພະອານົນສະເດັດມາເຫັນ ກໍເລີຍຊ່ອຍກັນໂຈມອອກໄປ ແລ້ວກໍໃຫ້ພະອານົນເອົານ້ຳມາຫຍັງ ເພິ່ນກໍສົງສະໜານໃຫ້ ແລ້ວກໍເອົາຕຽງເອົາຫຍັງອອກໄປລ້າງໄປຊັກ ຕາກແດດຕາກຫຍັງ ແລ້ວກໍໂຈມເພິ່ນຂຶ້ນເທິງຕຽງເທິງຫຍັງ. ແລ້ວກໍພິກຂຸທັງຫຼາຍເຫັນເຊັ່ນນັ້ນ ກໍພາກັນຫຼັ່ງກັນມາຊ່ອຍພະສຳມາສຳພຸດທະເຈົ້ານະ. ຫຼັງຈາກນັ້ນພະສຳມາສຳພຸດທະເຈົ້າກໍຕັດວ່າ ພິກຂຸທັງຫຼາຍ ທ່ານທັງຫຼາຍນີ້ບໍ່ມີພໍ່ບໍ່ມີແມ່ເນາະ ອອກບວດຈາກເຮືອນ ທ່ານທັງຫຼາຍຄວນຈະດູແລຮັກສາເຊິ່ງກັນແລະກັນ. ພິກຂຸໃດດູແລອຸປະຖາກພິກຂຸຜູ້ໄຂ້ ພິກຂຸນັ້ນຊື່ວ່າໄດ້ອຸປະຖາກພະສຳມາສຳພຸດທະເຈົ້າ. ແລະກໍຕັດເລື່ອງຂອງພະພາກຸລະທີ່ເພິ່ນບໍ່ເຄີຍ ພະພາກຸລະນີ້ບໍ່ເຄີຍມີໂລກມີໄພໄຂ້ເຈັບ ເພາະວ່າເພິ່ນໄດ້ຖວາຍຫ້ອງນ້ຳ ໄດ້ສ້າງຫ້ອງນ້ຳ ແລະກໍໄດ້ຖວາຍຢາຮັກສາໂລກ ອັນນີ້ກໍບໍ່ເຄີຍເຈັບປ່ວຍໄຂ້ນະ. ແລະກໍໄດ້ຕັດເຖິງອະດີດຂອງພະຕິດສາປູຕິຄັດຕະຢູ່ໃນສະຖານທີ່ແຫ່ງນີ້ເນາະ ແລ້ວກໍເພິ່ນເຄີຍໄດ້ຖວາຍອາຫານໃນຊາດນັ້ນແຫຼະ ທີ່ເພິ່ນເປັນນາຍພັນນົກ ໄດ້ຖວາຍອາຫານແກ່ພະປັດເຈກະພຸດທະເຈົ້າ. ເພິ່ນກໍຕັ້ງຄວາມປາດຖະໜາວ່າຂໍໃຫ້ໄດ້ມີສ່ວນແຫ່ງການບັນລຸທຳ ຕົວນັ້ນກໍເປັນເຫດເປັນປັດໄຈໃຫ້ເພິ່ນໄດ້ບັນລຸທຳເປັນພະອະລະຫັນ. ໃນສ່ວນບາບກຳກໍຄົນລະສ່ວນເນາະ ສ່ວນບຸນກໍຄົນລະສ່ວນ. ໃນສ່ວນບາບກຳນັ້ນກໍເປັນເຫດເປັນປັດໄຈໃຫ້ເພິ່ນເກີດຕຸ່ມເກີດໜອງ ກະດູກແຕກ ກະດູກຫັກ ກະດູກພົ້ນ ເພາະວ່າໄປຫັກຂານົກ ໄປຖອນຂົນປີກນົກ ຕົວນັ້ນກະສົ່ງຜົນໃຫ້ເພິ່ນໄດ້ອັນນະ ເຈັບປ່ວຍອາພາດແບບນັ້ນເນາະ. ອັນນີ້ເປັນກຸຕິຂອງເພິ່ນ. ເອົາ ເດີນທາງຕໍ່ໄປອີກ. ແຖວທາງຂ້າງທາງນີ້ເປັນກຸຕິພະອານົນ ເປັນພຸດທະເລຂາ ຖືວ່າເປັນອອບຟິດພະອານົນ ຈະຢູ່ໃກ້ໆກຸຕິພະສຳມາສຳພຸດທະເຈົ້າ. ເວລາຜູ້ຄົນຈະມາ ເພາະວ່າເມື່ອກ່ອນປະຕູຢູ່ທາງພຸ້ນເດ້ ປະຕູວັດພະເຊຕະວັນຢູ່ທາງພຸ້ນ ປະຕູຂອງເຈົ້າເຊດຫັ້ນນະ ຢູ່ທາງພຸ້ນ. ເຂົ້າມາກໍຈະຕ້ອງຜ່ານກຸຕິພະອານົນເນາະ ກ່ອນຊິເຂົ້າພະສຳມາສຳພຸດທະເຈົ້າຢູ່ທີ່. ສ່ວນເຮົາຫຍັບມາ ພະຍາຍາມເວັ້ນແຖວນຳເດີ ໃຫ້ຄົນເຂົາຍ່າງກາຍໄປກາຍມາໄດ້ເນາະ. ຍ່າງເວັ້ນນຳ. ສ່ວນບ່ອນນີ້ນີ້ ທາງດ້ານຂວາມືນີ້ນີ້ ດ້ານຂວາມືອາດຕະມາທີ່ຊີ້ໄປນີ້ ບ່ອນນີ້ເປັນທີ່ພະສຳມາສຳພຸດທະເຈົ້າໄດ້ໂປດອະສຸລິນທະລາຫູ. ອະສຸລິນທະລາຫູນີ້ຈະເປັນຜູ້ມີຮ່າງກາຍໃຫຍ່ເນາະ ຢາກເຂົ້າມາເຝົ້າພະສຳມາສຳພຸດທະເຈົ້າ ແຕ່ຄິດວ່າ ໂອ້ ເຈົ້າຂອງນີ້ໂຕໃຫຍ່ກວ່າພະສຳມາສຳພຸດທະເຈົ້າ ກໍຈະ ເວລາຂ້າເວລາຫຍັງກໍຈະເປັນການລຳບາກ ແລະກໍຈະເປັນການເໝືອນບໍ່ເຄົາລົບພະສຳມາສຳພຸດທະເຈົ້າ ເພາະວ່າພະສຳມາສຳພຸດທະເຈົ້ານີ້ໂຕນ້ອຍ ເຈົ້າຂອງກໍມີມານະທິດຖິວ່າເຈົ້າຂອງນີ້ໂຕໃຫຍ່ ເຂົ້າມາບັດທີນີ້ ສຸດທ້າຍກໍຕັດສິນໃຈເຂົ້າມາ ພະສຳມາສຳພຸດທະເຈົ້າກໍເຮັດຈັ່ງໃດ ສະແດງອິດທິປາຕິຫານ ນອນຢູ່ ແລ້ວກໍໝູນພູເຂົາເນາະ. ອະສຸລິນທະລາຫູມານນີ້ໄດ້ແຫງນເບິ່ງພະສຳມາສຳພຸດທະເຈົ້ານະ ຄືສະແດງລິດໃຫ້ເຫັນວ່າບໍ່ແມ່ນມີແຕ່ເຈົ້າຂອງເທົ່ານັ້ນທີ່ໂຕໃຫຍ່ ຜູ້ອື່ນຊຶ່ງໂຕໃຫຍ່ກວ່າເຈົ້າຂອງກໍມີ ກໍເປັນເຫດເປັນປັດໄຈໃຫ້ອະສຸລິນທະລາຫູນີ້ ລົດມານະທິດຖິວ່າເຈົ້າຂອງກໍບໍ່ໄດ້ໂຕໃຫຍ່ ແຕ່ວ່າເພິ່ນສະແດງແບບເປັນປາຕິຫານຫັ້ນນະ ກໍຢູ່ໃນສະຖານທີ່ແຫ່ງນີ້. ແລ້ວຫຼັງຈາກນັ້ນກໍພາອະສຸລິນທະລາຫູນີ້ໄປພົມມະໂລກ ໄປເຫັນພວກພົມພວກຫຍັງແຮງກໍໂຕໃຫຍ່ ອະສຸລິນທະລາຫູນີ້ຢ້ານອາຍ ຢູ່ລີ້ຢູ່ຫຼັງພະສຳມາສຳພຸດທະເຈົ້າເນາະ. ພໍເຫັນວ່າມີລົດມານະລາທິດຖິຫຍັງແລ້ວ ເພິ່ນກໍສະແດງທຳໃຫ້ຟັງ ກະອະສຸລິນທະລາຫູກະເຂົ້າໃຈໃນຫຼັກທຳ ກະຖືວ່າໂປດອະສຸລິນທະລາຫູຢູ່ໃນສະຖານທີ່ແຫ່ງນີ້. ເອົາ ເດີນທາງຕໍ່ໄປອີກ ຊິໃຫ້ເບິ່ງເປັນຈຸດເປັນຈຸດ ເພາະໂດຍສັງເຂບເນາະ ໃນຊ່ວງທີ່ວ່າອະນາຖະບິນດິກະເສດຖີ ລາວໄດ້ມໍລະນະພາບ ລາວໄປເປັນເທວະດາຢູ່ເທິງສະຫວັນຫັ້ນນະ ລາວກໍລົງມາເນາະ ລົງມາເບິ່ງວັດພະເຊຕະວັນນັ້ນ ລາວກໍກ່າວວ່າ ໂອ້ ສະຖານທີ່ແຫ່ງນີ້ ວັດພະເຊຕະວັນທີ່ລາວສ້າງຢູ່ນີ້ ທີ່ລາວເປັນເຈົ້າພາບຜູ້ຖວາຍນະ ເຕັມໄປດ້ວຍເຫຼົ່າລືສີທັງຫຼາຍ. ເຫຼົ່າລືສີທັງຫຼາຍ ຄວາມໝາຍກໍໝາຍເຖິງວ່າເຕັມໄປດ້ວຍເຫຼົ່າພະອະລະຫັນທັງຫຼາຍ ເປັນທີ່ຢູ່ຂອງພະພຸດທະເຈົ້າ ແລະ ເຫຼົ່າລືສີທັງຫຼາຍ. ລາວມາ ລາວກໍມາລຳພຶງລຳພັນເຖິງບຸນກຸສົນຂອງລາວຫັ້ນນະ ລາວມາກາບມາໄຫວ້ໃນສະຖານທີ່ແຫ່ງນີ້. ສ່ວນກຸຕິຂອງ ທີ່ຢູ່ຂອງພິກຂຸນີກໍຈະຢູ່ທາງພຸ້ນ ທາງເຂດທາງດ້ານໃນພຸ້ນເນາະ ຈະເປັນຢູ່ໂຊນທາງພຸ້ນ. ສ່ວນດ້ານໜ້າເຮົານີ້ເປັນຕົ້ນອານັນທະໂພ ເປັນຕົ້ນໂພພະອານົນ. ເນື່ອງຈາກວ່າພະອານົນໄດ້ເຂົ້າໄປທູນຂໍພະສຳມາສຳພຸດທະເຈົ້າ ເຫດການກໍຄືວ່າອະນາຖະບິນດິກະເສດຖີນີ້ ພໍຫຼັງອອກພັນສາ ພະສຳມາສຳພຸດທະເຈົ້າກໍສະເດັດຈາລິກໄປໃນສະຖານທີ່ອື່ນ. ຜູ້ຄົນທັງຫຼາຍ ມາພີ້ກ່ອນ ເຂົ້າມາໃນ ເວົ້າຢູ່ໃນເນາະ ຈັ່ງຊິບໍ່ອັນນະ. ອັນນີ້ເປັນຕົ້ນອານັນທະໂພ ເປັນຕົ້ນໂພທີ່ມີອາຍຸຍືນທີ່ສຸດໃນໂລກ. ກະໄລ່ມາຕັ້ງແຕ່ຄັ້ງພຸດທະການຈົນເຖິງປັດຈຸບັນນີ້ ກະຍັງຢືນຕົ້ນເດີມຄືເກົ່າ. ຕົ້ນໂພຕົ້ນນີ້ມີປະຫວັດຄວາມເປັນມາ ກະຄືໃນຊ່ວງອອກພັນສາເນາະ ພະສຳມາສຳພຸດທະເຈົ້າກໍຈະສະເດັດຈາລິກໄປໃນສະຖານທີ່ອື່ນ ແລ້ວຜູ້ຄົນໃນຊາວເມືອງສາວັດຖີນີ້ ກໍຢາກເຂົ້າມາເຝົ້າພະສຳມາສຳພຸດທະເຈົ້າ ແຕ່ພໍມາແລ້ວກໍບໍ່ໄດ້ພົບພໍ້ພະສຳມາສຳພຸດທະເຈົ້າ ກໍເລີຍພາກັນນຳເຄື່ອງດອກໄມ້ສັກກາລະບູຊາຫຍັງຕ່າງໆນີ້ ມາແລ້ວກໍມາວາງໄວ້ຢູ່ໜ້າພະຄັນທະກຸດີຂອງພະສຳມາສຳພຸດທະເຈົ້າ. ອະນາຖະບິນທິກາເສດຖີເຫັນ ດ້ວຍຄວາມຈິດຢາກຈະອະນຸເຄາະຜູ້ຄົນເຫຼົ່ານັ້ນທີ່ເຂົາຕັ້ງໃຈມາເພື່ອທີ່ຈະມາກາບໄຫວ້ພະສຳມາສຳພຸດທະເຈົ້າ ແຕ່ວ່າມາພັດບໍ່ພໍ້ ຄວນຈະມີສະຖານທີ່ແຫ່ງໃດແຫ່ງໜຶ່ງ ຊຶ່ງເອີ້ນວ່າເປັນຕົວແທນພະສຳມາສຳພຸດທະເຈົ້າ ພໍໄດ້ໃຫ້ຄົນເຫຼົ່ານັ້ນເຂົ້າມາບໍ່ພໍ້ ແລະກໍໄດ້ກາບໄຫວ້ສິ່ງເຫຼົ່ານັ້ນແທນ ເປັນເຄື່ອງລະນຶກເຖິງພະສຳມາສຳພຸດທະເຈົ້າ ກໍເລີຍເຂົ້າໄປຫາພະອານົນ ໄປປຶກສາກັບພະອານົນ ພະອານົນກໍເລີຍເຂົ້າໄປຫາພະສຳມາສຳພຸດທະເຈົ້າ ໄປກາບຢາກໄດ້ ຄວນຈະມີບໍ່ສິ່ງທີ່ຈະເປັນຕົວແທນພະສຳມາສຳພຸດທະເຈົ້າ ພະສຳມາສຳພຸດທະເຈົ້າກໍເລີຍໄດ້ຕັດເຈດີ ອັນນີ້ມີຫຼັກຖານປາກົດຢູ່ໃນອັດຖະກະຖາກາລິງຄະຊາດົກ ພະສຳມາສຳພຸດທະເຈົ້າກໍໄດ້ຕັດວ່າ ໄດ້ຕັດເຈດີເນາະ ມີທາດເຈດີ ປະລິໂພຄະເຈດີ ອຸເທສິກະເຈດີນະ. ສ່ວນທາດເຈດີນີ້ບໍ່ສາມາດທີ່ຈະເຮັດໄດ້ເນາະ ເນື່ອງຈາກວ່າທາດເຈດີກໍຄືພະສຳມາສຳພຸດທະເຈົ້າ ຫຼືວ່າພະບໍລົມສາລີລິກະທາດຂອງເພິ່ນເທົ່ານັ້ນ ເພິ່ນກໍມີພະຊົນມາຍຸຢູ່ ກໍບໍ່ສາມາດເຮັດໄດ້ເນາະ. ກະໄດ້ນີ້ ປະລິໂພຄະເຈດີ ກໍຄືສະຖານທີ່ຕົ້ນໂພທີ່ພະພຸດທະເຈົ້າປະທັບນັ່ງໃຊ້ສອຍ ກໍສາມາດທີ່ຈະເອົາເມັດໂພຢູ່ທີ່ພຸດທະຄະຍານັ້ນມາປູກໄດ້ ກໍຈະເປັນປະລິໂພຄະເຈດີ. ພະອານົນກໍເລີຍໄດ້ເຂົ້າໄປຫາພະມະຫາໂມກຄັນລານະ ຂໍໃຫ້ພະມະຫາໂມກຄັນລານະນີ້ໄດ້ຊ່ອຍໄປເອົາເມັດໂພຢູ່ທີ່ພຸດທະຄະຍານີ້ມາປູກນະ. ພະມະຫາໂມກຄັນລານະກໍໄດ້ ຊິໄປຍາກຫຍັງເນາະ ທ່ານອານົນ ເຫາະໄປຟຶບ ປາກົດຢູ່ໃຕ້ຕົ້ນໂພພຸດທະຄະຍາ ແລ້ວກະເອົາຈີວອນນີ້ຮອງເນາະ ແລ້ວກະອະທິຖານຂໍໃຫ້ເມັດໂພສຸກຢູ່ທີ່ພຸດທະຄະຍານັ້ນຫຼົ່ນລົງມາ ກໍຫຼົ່ນລົງມາໃສ່ຈີວອນຂອງເພິ່ນ ເພິ່ນກໍນຳມາປຶບ ນຳມາແລ້ວກໍມອບຖວາຍແກ່ພະອານົນ. ພະອານົນກໍເລີຍນຳເມັດໂພສຸກນັ້ນໄປວາງໄວ້ຢູ່ເທິງມືຂອງພະເຈົ້າປະເສນທີ່ໂກສົນ ເຊິ່ງເປັນພະລາຊາປົກຄອງໃນເມືອງສາວັດຖີນີ້. ພະເຈົ້າປະເສນທີ່ໂກສົນກໍເລີຍຄິດວ່າ ຄວາມເປັນພະລາຊານີ້ເປັນສິ່ງທີ່ບໍ່ແນ່ນອນ ບໍ່ໝັ້ນຄົງ ບາງເທື່ອອາດຈະຖືກຂ້າເສິກເຂົ້າມາບຸກມາທຳລາຍ ແລະ ເຂົາໄດ້ຊາບຂ່າວວ່າ ໂອ້ ສິ່ງນີ້ເນາະ ພະລາຊາໄດ້ປູກໄດ້ຫຍັງ ເຂົາຈະມາທຸບທຳລາຍ. ກໍພາກັນປະຊຸມກັນ. ຫຼັງຈາກນັ້ນ ພະເຈົ້າປະເສນທີ່ໂກສົນກໍເຫັນວ່າຄວນຈະໃຫ້ອະນາຖະບິນທິກະເສດຖີເປັນຜູ້ປູກ ກໍເລີຍເອົາເມັດໂພສຸກນັ້ນໄປວາງໄວ້ຢູ່ໃນເທິງມືຂອງອະນາຖະບິນທິກະເສດຖີ ກໍເລີຍພາກັນມາປູກ. ໃນຊ່ວງມື້ປູກນັ້ນກໍມີອະນາຖະບິນທິກະເສດຖີ ນາງວິສາຂາ ພະເຈົ້າປະເສນທີ່ໂກສົນ ພະສຳມາສຳພຸດທະເຈົ້າ ກໍເລີຍເຫຼົ່າພິກຂຸທັງຫຼາຍມາ ແລ້ວເຂົາພາກັນກຽມສະຖານທີ່ເຫຼົ່ານີ້ ກໍຂຸດລົງໄປເອົານ້ຳອົບນ້ຳຫອມມາປູກ. ຫຼັງຈາກນັ້ນກໍອະນາຖະບິນທິກະເສດຖີກໍໄດ້ເອົາເມັດໂພລົງ. ພໍປູກປຶບ ຕົ້ນໂພລະໃຫຍ່ສູງຂຶ້ນທີແລ້ວເດ້ ໃຫຍ່ສູງທັນທີ ເພິ່ນວ່າ 50 ສອກ ຫຼືເທົ່າໃດນີ້ແຫຼະເນາະ ກໍຢືນຕົ້ນເລີຍ ແລ້ວກໍຢືນຕົ້ນມາເຖິງປັດຈຸບັນ. ຫຼັງຈາກປູກແລ້ວຮຽບຮ້ອຍ ພະອານົນກໍໄດ້ນິມົນໃຫ້ພະສຳມາສຳພຸດທະເຈົ້ານີ້ ໄດ້ຊົງມານັ່ງເຂົ້າສະມາບັດຢູ່ໃນສະຖານທີ່ແຫ່ງນີ້. ພະສຳມາສຳພຸດທະເຈົ້າກໍມານັ່ງເຂົ້າສະມາບັດຢູ່ໃນສະຖານທີ່ນີ້ ຖືວ່າເປັນຕົ້ນໂພທີ່ເອົາມາຈາກຕົ້ນໂພຕົ້ນທີໜຶ່ງ ບ່ອນພະສຳມາສຳພຸດທະເຈົ້າປະທັບນັ່ງຕັດສະຮູ້ ແລະ ກໍພະສຳມາສຳພຸດທະເຈົ້າກໍໄດ້ມານັ່ງໃຊ້ສອຍ ກໍຄືມານັ່ງເຂົ້າຊານສະມາບັດຢູ່ໃນສະຖານທີ່ແຫ່ງນີ້ ແລະ ກໍຢືນຕົ້ນມາຈົນເຖິງປັດຈຸບັນ ບໍ່ໄດ້ລົ້ມບໍ່ໄດ້ຫຍັງ ກໍຍັງຢູ່ຄືເກົ່າເນາະ. ເພາະສະນັ້ນໃບໂພໃນສະຖານທີ່ແຫ່ງນີ້ ເຮົາສາມາດເກັບເອົາໄປເປັນເຄື່ອງລະນຶກເຖິງກາບໄຫວ້ສັກກາລະບູຊາໄດ້ ແລະ ກໍຕົ້ນໂພຕົ້ນນີ້ກໍເປັນເຄື່ອງໝາຍບົ່ງບອກວ່າ ຄວາມເມດຕາຂອງອະນາຖະບິນທິກະເສດຖີນະ ຢາກຈະອະນຸເຄາະປະຊາຊົນທັງຫຼາຍທີ່ມີຄວາມເຫຼື້ອມໃສໃນພະສຳມາສຳພຸດທະເຈົ້າມາບໍ່ໄດ້ພົບເຫັນ ກໍສາມາດມາກາບໄຫວ້ຕົ້ນໂພນີ້ໄດ້. ເໝືອນເຮົາທັງຫຼາຍເຮົາມານີ້ບໍ່ທັນແລ້ວ ພະສຳມາສຳພຸດທະເຈົ້າເພິ່ນໄດ້ສະເດັດດັບຂັນທະປະລິນິບພານແລ້ວ ເຮົາກໍສາມາດມາກາບໄຫວ້ຕົ້ນໂພເປັນເຄື່ອງລະນຶກເຖິງ ເປັນຕົວແທນພະສຳມາສຳພຸດທະເຈົ້າໄດ້ນະ. ອັນນີ້ກໍຄືປະຫວັດຄວາມເປັນໄປເປັນມາເນາະ ເຖິງຄວາມເມດຕາອະນຸເຄາະ ມີໃຈກະລຸນາຕໍ່ຜູ້ອື່ນຂອງອະນາຖະບິນທິກະເສດຖີ ແລະກະຂອງພະອານົນ ແລະກະຂອງທຸກທ່ານທຸກຄົນທີ່ມີສ່ວນຮ່ວມນຳກັນຫັ້ນແຫຼະເນາະ. ຕໍ່ໄປເຮົາຈະໄດ້ວຽນປະທັກສິນຮອບໜຶ່ງ ແລ້ວເຮົາກໍຈະໄປສະຖານທີ່ອື່ນໆ. ນິມົນຄູບາອາຈານມາທາງພີ້ຂ້ານ້ອຍ ອອກໜ້າ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ອະຣະຫະໂຕ ສຳມາສຳພຸດທັດສະ. ອິຕິປິໂສ ພະຄະວາ ອະຣະຫັງ ສຳມາສຳພຸດໂທ ຈະລະນະໂສ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ໂພ ວິນຍູຫີຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສຸປະຕິປັນໂນ ພະຄະວະໂຕ ສາ ຢຸດກ່ອນໜ້ອຍ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິທັງຈັດ ເອົາ ນຳເຄື່ອງສັກກາລະມາສັກກາລະບູຊາ ແລ້ວກໍຖ່າຍຮູບລວມກັນ ແລ້ວເຮົາກໍໄປສະຖານທີ່ອື່ນໆຕໍ່. ມາໃຜຫຼາຍຂໍແດ່ ຂໍດອກບົວນຳ. ມີຜູ້ໃດໂຊກດີກໍຈະໄດ້ໃບໂພ ແຕ່ວ່າຫ້າມໄປດຶງໄປບິດເອົາເດ້ເນາະ ຕ້ອງເອົາໃບທີ່ຫຼົ່ນລົງມາເທົ່ານັ້ນເນາະ. ຄັນດຶງໄປບິດໄປຫັກໄປຫຍັງເອົາ ກໍເປັນການທຳລາຍປະທຸສະຮ້າຍຕົ້ນໂພ. ມາເດີ ຫົນທາງຍັງອີກຍາວໄກ ເພາະສະນັ້ນເຮົາຕ້ອງບໍ່ຢຸດຢູ່ກັບທີ່ ແລ້ວກໍບັນຍາຍໄປເລື້ອຍໆ ບັນຍາຍດ້ວຍຄວາມໄວສູງ. ເອົາມາ ດ້ານຂວາມືເນາະ ດ້ານຂວາມືນັ້ນ ເປັນກຸຕິຂອງພະທຳມະເສນາບໍດີ ສາລີບຸດ ຜູ້ເປັນພະອັກຄະສາວົກເບື້ອງຂວາ ເປັນຜູ້ເລີດໃນດ້ານເປັນຜູ້ມີປັນຍາຫຼາຍ. ກຸຕິເພິ່ນກະຢູ່ບ່ອນນັ້ນນະ ກຸຕິເພິ່ນຢູ່ດ້ານຂວາມືເນາະ. ຂໍນ້ອມນະມັດສະການເດີ ຂ້ານ້ອຍພະອາຈານ ພະສາລີບຸດ. ຄັນແມ່ນລຸ້ນລາວເຮົາກະຄວນຈະເອີ້ນຫຼວງປູ່ ຄວນຈະເອີ້ນເພິ່ນວ່າເປັນຫຼວງປູ່ ຫຼືເປັນຍາທ່ານພຸ້ນແຫຼະເນາະ. ຍາທ່ານສາລີບຸດ ຜູ້ເລີດໃນດ້ານເປັນຜູ້ມີປັນຍາຫຼາຍ. ອັນນັ້ນກໍຄືກຸຕິຂອງເພິ່ນ. ສ່ວນຕາມຫົນທາງນີ້ໄປກໍຈະລ້ຽວຊ້າຍໄປ ຕົວນັ້ນເປັນປະຕູຂອງເຈົ້າເຊດເນາະ. ແຕ່ກ່ອນນັ້ນໜ້າວັດພະເຊຕະວັນນັ້ນຄືຢູ່ບ່ອນພຸ້ນເດ້ ບ່ອນທາງດ້ານພຸ້ນ ທາງດ້ານຊ້າຍມືພຸ້ນເປັນປະຕູວັດພະເຊຕະວັນ. ເວລາຄົນຈະເຂົ້າຈະຫຍັງກໍຈະເຂົ້າອອກທາງນັ້ນເນາະ ວັດພະເຊຕະວັນ ຢູ່ບ່ອນນັ້ນເປັນປະຕູຂອງເຈົ້າເຊດ. ອະນາຖາບິນທິກະເສດຖີໄດ້ເອົາກ້ອນອິດມາປູ ພໍມາຮອດປະຕູບ່ອນນັ້ນນະ ອັນອິດທອງຄຳໝົດກ່ອນເນາະ ກໍເຫຼືອຢູ່ບ່ອນຫັ້ນ. ບາດທີນີ້ເຈົ້າເຊດກໍເລີຍວ່າ ເອົາ ພໍແລ້ວ ດຽວສະຖານທີ່ບ່ອນນີ້ ດຽວຂ້າພະເຈົ້າຈະໄດ້ຮ່ວມບຸນນຳ ແລ້ວກໍຂໍວ່າ ຂໍໃຫ້ໃສ່ຊື່ຂອງຂ້າພະເຈົ້ານຳບ່ອນນັ້ນ ກໍເລີຍເອີ້ນວ່າປະຕູຂອງເຈົ້າເຊດ. ແລ້ວວັດພະເຊຕະວັນນີ້ກໍຊື່ວ່າວັດພະເຊຕະວັນ ຄົນທັງຫຼາຍ ແລ້ວກໍຖືວ່າເປັນຊື່ຂອງອັນເຈົ້າຂອງດິນ. ນີ້ຄືຄວາມໃຈກວ້າງຂອງອະນາຖາບິນທິກະເສດຖີ ລາວສະຫຼະຊັບສົມບັດເປັນເຈົ້າພາບຫັ້ນນະ ແຕ່ວ່າລາວບໍ່ໄດ້ໃສ່ຊື່ລາວເດ້. ແຕ່ວ່າເມື່ອເວລາອັນຢູ່ໃນພະໄຕປິດົກ ໃນພະສູດຫຍັງຕ່າງໆ ເວລາກ່າວເຖິງວັດພະເຊຕະວັນ ກໍເຊຕະວັນເນ ອະນາຖາບິນທິກັດສະ ນະ ອາຮາມຂອງອະນາຖາບິນທິກະເສດຖີ ນະ ແຕ່ວ່າກໍຊື່ເປັນຊື່ຂອງເຈົ້າເຊດ ແລ້ວກໍເຈົ້າເຊດນີ້ກໍໄດ້ເອົາຊັບສົມບັດທີ່ອະນາຖາບິນທິກະເສດຖີໄດ້ຮ່ວມບຸນນຳນັ້ນແຫຼະ ກໍມາສ້າງເປັນປະຕູຢູ່ບ່ອນຫັ້ນ ເປັນປະຕູວັດພະເຊຕະວັນຢູ່ບ່ອນຫັ້ນນະ. ຕໍ່ໄປເຮົາຈະໄດ້ເຂົ້າໄປສູ່ໂຮງວິນິດໄສຄະດີເນາະ. ສ່ວນກຸຕິທາງດ້ານຂ້າງສອງຫຼັງນີ້ ອັນນີ້ບໍ່ແນ່ໃຈ ບໍ່ໄດ້ຊາບເນາະ. ມານຳຄູບາອາຈານເພິ່ນ ອາຈານດັອກເຕີວັດທະນາ ເພິ່ນກະບັນຍາຍສູ່ຟັງ ບາງບ່ອນເພິ່ນກະຈຳບໍ່ໄດ້ຄືກັນເນາະ. ອັນນີ້ກະຈຳຕາມເພິ່ນມານະ. ຖ້າຈະໃຫ້ດີຕ້ອງໄດ້ມີເວລາມາຈຳພັນສາທີ່ອິນເດຍ ຄືທິດເຂົາວ່າ ແລ້ວກໍເວລາຄູບາອາຈານທີ່ເພິ່ນອົບຮົມກໍໄດ້ຕິດຕາມເພິ່ນມາ ກໍຈະເຂົ້າໃຈລະອຽດແຈ່ມແຈ້ງທຸກສະຖານທີ່ເລີຍ. ແຕ່ລະກຸຕິ ແຕ່ລະກຸຕິນີ້ ຊາບໄດ້ຈັ່ງໃດເນາະ ກໍມີການຂຸດຄົ້ນ ແລ້ວກໍຈະມີຊື່ມີຫຍັງຫັ້ນນະ. ພະເຈົ້າໂສກມະຫາລາດສະເດັດມາໃນຊ່ວງ ພ.ສ. 218 ເນາະ ກໍໄດ້ໃຫ້ສ້າງກຸຕິ ກໍ່ອິດກໍ່ຫຍັງ ສ້າງກຸຕິ ຂອງພະແຕ່ລະອົງໄວ້. ໃນດ້ານໜ້ານີ້ ກຸຕິທີ່ໃຫຍ່ກວ່າໝູ່ນີ້ເປັນກຸຕິຂອງພະອຸບາລີ ຜູ້ເປັນສົງສາວົກທີ່ເລີດໃນດ້ານເປັນຜູ້ຊົງວິໄນນະ. ເວລາມີການວິນິດໄສຄະດີຫຍັງຕ່າງໆນີ້ ກໍອາດຈະພາກັນມາວິນິດໄສຄະດີຢູ່ໃນສະຖານທີ່ແຫ່ງນີ້. ເລື່ອງລາວເກີດຂຶ້ນຫຍັງຕ່າງໆ ຄັນມາບ່ອນນີ້ກໍຄືຈົບ ຄະດີຈົບເນາະ. ພະອຸບາລີເພິ່ນຈັດການໃຫ້ ຄະດີກໍຈົບເລີຍ. ໃຫຍ່ເນາະ ເພາະວ່າຈະຕ້ອງຮັບຜູ້ຄົນເປັນສານວິນິດໄສໄຕ່ສວນຄະດີອີ່ຫຍັງຕ່າງໆ ເຂົ້າມາ ໃຜມີຄະດີຫຍັງເຂົ້າມາສະສາງກັນຢູ່ບ່ອນນີ້ນະ ມາຄຸຍມາເຄຍມາໄກ່ເກ່ຍກັນນະ. ຄືບໍ່ຟັງກໍຕ້ອງຕັ້ງໃຈຟັງເນາະ ຕັ້ງໃຈຟັງແລ້ວກໍບັນທຶກໄວ້ ໄປຟັງໃໝ່. ອີກຢ່າງໜຶ່ງກໍເປັນຍ້ອນອາຍຸສັງຂານເຮົາເຖົ້າແລ້ວ ເຖົ້ານີ້ຄວາມຈຳກໍລົດລົງເນາະ ບໍ່ຄືໄວໜຸ່ມ. ອັນນີ້ກໍສຸດວິໄສ ເພາະວ່າເຫດຂອງການຟັງທຳບໍ່ເລິກເຊິ່ງກໍຈະມີແບບວ່າ ມີຈິດປະຕິຄາຕໍ່ຜູ້ສະແດງທຳນະ ແລ້ວກໍມີຄວາມຄິດວ່າເຈົ້າຂອງເຄີຍໄດ້ຟັງແລ້ວກໍບໍ່ສົນໃຈຟັງນະ ແລ້ວກໍມີຄວາມແຂ່ງດີວ່າ ໂອ້ຍ ເພິ່ນກໍຮູ້ ເຮົາກໍຮູ້ຄືກັນ ກໍບໍ່ສົນໃຈຟັງ. ອີກປະການໜຶ່ງກໍຄື ເພາະຄວາມສະຕິປັນຍາຂອງຜູ້ຟັງເອງ ອັນນີ້ສຸດວິໄສເນາະ ບາງເທື່ອຈຳໄດ້ສ່ຳນັ້ນເນາະ. ອັນນີ້ເປັນກຸຕິຂອງພະອຸບາລີ. ພະອຸບາລີນີ້ເປັນພິກຂຸຊາວເມືອງກະບິນລະພັດ ເປັນເມືອງດຽວກັບພະສຳມາສຳພຸດທະເຈົ້າ. ອອກບວດພ້ອມກັນ ຈະມີຢູ່ເຈັດອົງເນາະ ອອກບວດພ້ອມກັນ ມີພະພັດທິຍະ, ພະອະນຸລຸດທະ ທີ່ພະອາຈານພະພອນສະຫວັນໄດ້ເລົ່າເມື່ອຄືນນີ້, ພະອະນຸລຸດທະ, ພະກິມພິລະ, ພະພາຄຸ, ພະອານົນ, ພະເທວະທັດ ອອກພ້ອມກັນ ແລະກໍພະອຸບາລີ. ພະອຸບາລີນີ້ເປັນນາຍພູສາມາລາ ແລະ ຄອຍຮັບໃຊ້ພວກບັນດາກະສັດທັງຫົກນີ້ນະ. ກະສັດທັງຫົກນີ້ເປັນລູກກະສັດນີ້ ເປັນເຈົ້າຊາຍຕ່າງໆ. ພະອຸບາລີນີ້ເປັນຜູ້ຮັບໃຊ້ ເປັນນາຍພູສາມາລາ ຄອຍປະດັບຕົກແຕ່ງຫຍັງຕ່າງໆ ແລ້ວກໍເປັນຊ່າງກັນລະບົກ ຊ່າງຕັດຜົມ ກໍອອກໄປພ້ອມກັນ. ອອກໄປພ້ອມກັນແລ້ວ ເຈົ້າຊາຍທັງຫົກນີ້ຂໍບວດ ແລ້ວກໍເລີຍມອບເຄື່ອງປະດັບທຸກສິ່ງທຸກຢ່າງ. ເອົາ ອຸບາລີ ເອົາຄືນກັບໄປ. ອຸບາລີກໍກັບມາ ເດີນທາງກັບມາ ຄິດວ່າ ໂອ້ ປະໂຫຍດອີ່ຫຍັງທີ່ຂອງຊັບສົມບັດຂອງຄົນອື່ນທີ່ເຂົາເອົາໃຫ້ນີ້ ເໝືອນກັບວ່າຊັບສົມບັດເຫຼົ່ານີ້ ເຈົ້າຊາຍເໝືອນກັບວ່າຖິ້ມ ເໝືອນກັບຄົນຖົມນ້ຳລາຍຖິ້ມ. ເຮົາຊິໄປສົນໃຈຫຍັງກັບນ້ຳລາຍຂອງຄົນອື່ນທີ່ເຂົາຖົມຖິ້ມຫັ້ນນະ. ກໍເລີຍຫ້ອຍເຄື່ອງປະດັບອີ່ຫຍັງຕ່າງໆຂອງເຈົ້າຊາຍ ກໍໄວ້ຢູ່ໃນປ່າ ຢູ່ໃນຕາມຕົ້ນໄມ້ອີ່ຫຍັງຕ່າງໆ ແລ້ວກໍເລີຍກັບຄືນໄປ ຊິຂໍບວດນຳ. ເຈົ້າຊາຍທັງຫົກເຫັນວ່າ ໂອ້ ອຸບາລີນີ້ຊິຂໍບວດນຳ ເຮັດຈັ່ງໃດນໍ ເພື່ອລະມານະຄວາມຖືໂຕ ເພາະວ່າອຸບາລີນີ້ເຄີຍເປັນລູກນ້ອງເນາະ. ຄັນບວດນຳກັນກໍດ້ວຍຄວາມເຄີຍຊິນເນາະ ກໍຊິໃຊ້ອຸບາລີນະ ກໍຊິບໍ່ໄດ້ລົດມານະລະທິດຖິ ກໍເລີຍຕົກລົງກັນ ໃຫ້ອຸບາລີນີ້ບວດກ່ອນ ເຮົາທັງຫຼາຍນີ້ຈະໄດ້ເຄົາລົບກາບໄຫວ້ພະອຸບາລີນະ. ນັ້ນກໍເປັນວິທີການລົດມານະລະທິດຖິຢ່າງໜຶ່ງເດ້. ບາງຄົນນີ້ເຄີຍເປັນໝູ່ກັນ ຫຼືແມ່ນບາງເທື່ອເຄີຍເປັນຫົວໜ້າກັບລູກນ້ອງ ພໍມາບວດນຳກັນ ໂດຍຕິດນິໄສ ບາງເທື່ອກໍຕິດນິໄສເດີມເນາະ ກໍຍັງມີມານະທິດຖິວ່າເຮົາເຈົ້າຂອງເຄີຍເປັນຫົວໜ້າເຂົາຈັ່ງຊີ້ນະ. ແຕ່ວ່າເຈົ້າຊາຍທັງຫົກນີ້ບໍ່ແມ່ນ ເພື່ອລົດມານະລະທິດຖິ ເອົາ ການບວດກໍເພື່ອລົດມານະລະທິດຖິ ເພື່ອລົດລະ ເພື່ອປ່ອຍວາງ ເພື່ອກຳຈັດກິເລດເນາະ. ເຮັດຈັ່ງໃດກໍຕ້ອງໃຊ້ວິທີ ໃຊ້ກົນອຸບາຍໃຫ້ອຸບາລີນີ້ບວດກ່ອນ ເພື່ອບວດແລ້ວເຮົາຈະໄດ້ເຄົາລົບກາບໄຫວ້ພະອຸບາລີນະ. ອັນນີ້ກໍເປັນຕົວຢ່າງທີ່ເຮົາຄວນເອົາເນາະ ສຳລັບຜູ້ໃດຢາກລົດມານະລະທິດຖິນີ້ ກໍເອົາເປັນຕົວຢ່າງ. ພໍບວດແລ້ວເນາະ ພະອຸບາລີນີ້ກະປະພຶດປະຕິບັດຢູ່ໃກ້ພະສຳມາສຳພຸດທະເຈົ້າ ແລ້ວກະສະໄໝໜຶ່ງກະຢາກຈະຂໍລາພະສຳມາສຳພຸດທະເຈົ້ານີ້ໄປປະຕິບັດກຳມະຖານຢູ່ໃນປ່າຜູ້ດຽວ. ພະສຳມາສຳພຸດທະເຈົ້າກໍເລີຍບອກວ່າ ອຸບາລີ ຖ້າຫາກວ່າທ່ານໄປປະພຶດປະຕິບັດກຳມະຖານຢູ່ໃນປ່າຜູ້ດຽວນີ້ ທ່ານກໍຈະໄດ້ຢ່າງດຽວ ຄືໄດ້ວິປັດສະນາທຸລະ. ແຕ່ວ່າຖ້າຫາກວ່າຢູ່ກັບຕະຖາຄົດຕະຫຼອດນີ້ ກໍຈະໄດ້ທັງສອງຢ່າງ ວິປັດສະນາທຸລະ ແລະກໍຄັນທະທຸລະ. ກໍຄືຢູ່ໃກ້ຊິດພະສຳມາສຳພຸດທະເຈົ້າ ກໍຈະໄດ້ຍິນໄດ້ຟັງພະພຸດທະເຈົ້າຕັດວິໄນຫຍັງຕ່າງໆ ຕັດທຳມະຫຍັງຕ່າງ ກໍຈະຢູ່ໃກ້ ແລະກໍຈະຊົງຈຳໄດ້. ສຸດທ້າຍກໍເລີຍເອົາເຊື່ອຟັງພະສຳມາສຳພຸດທະເຈົ້າ ກໍເລີຍຢູ່ໃກ້ພະສຳມາສຳພຸດທະເຈົ້າ. ເວລາພະພຸດທະເຈົ້າບັນຍັດວິໄນອີ່ຫຍັງຕ່າງໆ ກໍເພິ່ນກໍຊົງຈຳເອົາ ກໍເປັນຜູ້ເລີດໃນດ້ານຊົງວິໄນ. ຖ້າເວົ້າເລື່ອງວິໄນນີ້ ຂໍ້ໃດ ຂໍ້ໃດພະພຸດທະເຈົ້າຕັດຢູ່ໃສ ຜິດອາບັດຂໍ້ໃດນັ້ນນີ້ ຕ້ອງຖາມພະອຸບາລີ ຈຳໄດ້ແມ່ນໝົດເລີຍ. ແລະອະດີດຕະຊາດເພິ່ນກໍເຄີຍປາດຖະໜານະ ເຫັນພະສຳມາສຳພຸດທະເຈົ້າພະນາມວ່າປະທຸມມຸດຕະລະ ໄດ້ແຕ່ງຕັ້ງພິກຂຸອົງໜຶ່ງເປັນຜູ້ເລີດໃນດ້ານວິໄນ. ເ ພິ່ນກະຕັ້ງຄວາມປາດຖະໜາຢາກຈະເປັນເຊັ່ນນັ້ນເນາະ ກະເລີຍກະທຳບຸນທຳກຸສົນ ກະຕັ້ງຄວາມປາດຖະໜາເລື້ອຍມາ ກະເປັນອຸປະນິໄສ ເປັນປັດໄຈໃຫ້ເພິ່ນເລີດໃນດ້ານວິໄນເນາະ. ໃນສະຖານທີ່ນີ້ເຄີຍວິນິດໄສຄະດີ ພິກຂຸນີທີ່ເປັນແມ່ຂອງພະກຸມາລະກັດສະປະ ກະຕັ້ງທ້ອງກ່ອນທີ່ຈະມາບວດ ພໍບວດແລ້ວ ແລ້ວກະສຸດທ້າຍກະທ້ອງໃຫຍ່. ກຸ່ມພິກຂຸນີທີ່ເປັນກຸ່ມຂອງຝັກຝ່າຍຂອງພະເທວະທັດ ກະຫາວ່ານາງນີ້ເນຍ ມີຊູ້ ມີຄວາມສຳພັນອີ່ຫຍັງກັບພະ ແລ້ວກະຊິໄລ່ສິກເນາະ. ສຸດທ້າຍກະເລີຍພາກັນມາບ່ອນນີ້ ກະມີພະເຈົ້າປະເສນທີ່ໂກສົນ ມີອະນາຖະບິນດິກະເສດຖີ ມີນາງວິສາຂາມາ. ນາງວິສາຂານີ້ເປັນຜູ້ຊ່ອຍຕວດຄັນ ຕວດເບິ່ງແລ້ວກໍ ໂອ້ຍ ຄັນນີ້ມີອາຍຸອັນຫຼາຍກວ່ານາງທີ່ນາງນີ້ຈະມາບວດອີກຫັ້ນນະ ສະແດງວ່ານາງນີ້ໄດ້ຕັ້ງຄັນຕັ້ງແຕ່ຍັງບໍ່ທັນໄດ້ມາບວດ. ສຸດທ້າຍຄະດີກໍຈົບລົງເນາະ ແລະ ເວລາມີຄະດີຫຍັງຕ່າງໆ ກໍຈະພາກັນມາຢູ່ບ່ອນນີ້ ໃຫ້ພະອຸບາລີນີ້ຊ່ອຍຕັດສິນຄະດີ ກໍຈົບລົງເນາະ. ໃຜມີຄະດີຫຍັງກໍໃຫ້ເພິ່ນຊ່ອຍຕັດສິນໄດ້ເນາະ ມີຄະດີຄວາມຫຍັງກໍອັນນີ້. ແລ້ວນ້ຳສ້າງບ່ອນນີ້ນີ້ນະ ຄົນເຂົາຈະຖືເນາະ ຜູ້ໃດມີເລື່ອງລາວ ມີຄະດີຫຍັງຕ່າງໆ ຫຼືວ່າມີແນວໜັກອົກໜັກໃຈ ເຂົາກໍຈະຂຽນ ຂຽນແລ້ວກໍອະທິຖານ ກໍປ້ອນລົງບ່ອນນີ້ ກໍຈະຫາຍ ເພິ່ນວ່ານະ ກໍຈະໝົດເນາະ. ຫຼືບໍ່ຊັ້ນກໍບໍ່ໄດ້ຂຽນມາ ກໍມາແລ້ວກໍເອີ້ນບອກໃສ່ກໍໄດ້ເນາະ ເອີ້ນກໍຈົມລົງໃສ່ນ້ຳສ້າງ ແຕ່ວ່າໝູ່ກໍຊິໄດ້ຍິນນຳກັນເນາະ. ຫັນທະມະຍັງ ສາລະພັນເຍນະ ພຸດທະມັງຄະລາຄາທາໂຍ ພະນາມະເສ. ສຳພຸດໂທ ທິປະທັງ ເສດໂທ ນິສິນໂນ ເຈວະ ມັດຊິເມ ໂກນດັນໂຍ ປຸບພະພາເຄຈາ ອາຄະໄນເຍ ຈະ ກັດສະໂປ ສາລີປຸດໂຕ ຈະ ທັກຂິເນ ຫາລະຕິເຍ ອຸປາລິຈາ ປັດຊິເມປິຈະ ອານັນໂທ ພາຍະເພຈະ ຄະວັມປະຕິ ໂມກຄັນລາໂນ ຈະ ອຸດຕະເຣ ອິສາເນປິຈະ ຣາຫຸໂລ ອິເມ ໂຂ ມັງຄະລາ ພຸດທາ ສັບເພ ອິທາ ປະຕິດຖິຕາ ທິຕາ ເຕຈະ ອັມເຫຫິ ສັງກະເຣຫິ ຈະ ປູຊິຕາ ເອເຕສັງ ອານຸພາເວນະ ສັບພະໂສດທິ ພະວັນຕຸໂນ ອິດເຈວະມັດຈັນຕານະມັດຊະໄນຍັງ ນະມັດສະມາໂນ ຣັດຕະນັດຕະຍັງຍັງ ປຸນຍາພິສັນທັງ ວິປຸລັງ ອະລະຫັນຕັງ ຕັດສານຸພາເວນະ ຫະຕັນຕະລາໂຍ. ສາທຸ. ເງິນທອງໄຫຼມາເທມານີ້ ໂອ້ ນີ້ຄວນຈະມາເຄົາລົບກາບໄຫວ້ ເປັນກຸຕິຂອງພະສີວະລີ ເປັນອັກຄະລາ ເປັນພະສາວົກຜູ້ເລີດໃນທາງດ້ານເປັນຜູ້ມີລາບຫຼາຍ. ພະສຳມາສຳພຸດທະເຈົ້ານີ້ຍັງເຄີຍບິນທະບາດບໍ່ໄດ້ອາຫານເດ້ ເພາະວ່າຖືກມານໄປດົນໃຈຊາວບ້ານບໍ່ໄດ້ໃຫ້ໃສ່ບາດ. ແຕ່ວ່າພະສີວະລີນີ້ບໍ່ເຄີຍເນາະ ເດີນຖິ່ນໄກທຸລະກັນດານນີ້ ກະຍັງມີເທວະດາມາເນລະມິດສາລາ ແລະມາໃສ່ບາດ ມາຖວາຍອາຫານ. ຄັນຫາກວ່າເດີນທາງໄປຢູ່ໃນຖິ່ນທຸລະກັນດານນີ້ ພະສຳມາສຳພຸດທະເຈົ້າຈະຕັດກັບພິກສຸສົງຫຼາຍວ່າ ຕ້ອງນິມົນພະສີວະລີນີ້ໄປນຳນະ. ລັດດົງລັດປ່າໄປຖິ່ນທຸລະກັນດານ ບໍ່ມີບ້ານບໍ່ມີເຮືອນຄົນນີ້ ກະຍັງມີອາຫານສັນ ມີເທວະດາມາໃສ່ບາດ. ນີ້ບໍ່ທຳມະດານະ ຄວາມ ເປັນຜູ້ເລີດໃນດ້ານມີລາບສັກກາລະຫຼາຍ ບໍ່ທຳມະດາ. ກະຍ້ອນຫຍັງລະ? ຍ້ອນບຸນຍ້ອນກຸສົນເພິ່ນໄດ້ກະທຳໄວ້ ແລະກະຕັ້ງຄວາມປາດຖະໜາເອົາ. ເປັນຍ້ອນບຸນຍ້ອນກຸສົນໃດ໋ ບໍ່ແມ່ນຍ້ອນໄປຂໍພອນສິ່ງສັກສິດ ຈອມປວກ ພະຍານາກ ອີ່ຫຍັງຕ່າງໆນັ້ນນີ້ ບໍ່ແມ່ນເນາະ ຫຼືໄປເຮັດພິທີກຳຫຍັງຕ່າງໆ ບໍ່ແມ່ນ ແຕ່ວ່າເກີດຂຶ້ນດ້ວຍອຳນາດຂອງບຸນຂອງກຸສົນນີ້ ຢູ່ນີ້. ນີ້ ສ່ວນຫຼາຍ ຄົນສ່ວນຫຼາຍກໍຈະມານີ້ເຕັມ. ເຮັດຈັ່ງໃດຈັ່ງຊິມີລິດມີເດດ ບັດນີ້ກໍ ໂອ້ ປະພຶດປະຕິບັດທຳ ຈະເລີນສະມາທິພາວະນາ ເພັ່ງຊານ ເພັ່ງກະສິນ ມີລິດມີເດດ ຕັ້ງຄວາມປາດຖະໜາເອົາເນາະ. ເປັນຜູ້ເລີດໃນດ້ານມີລິດຫຼາຍ ອັກຄະລະສາວົກເບື້ອງຊ້າຍ ຄູ່ກັບພະສາລີບຸດ. ນີ້ເນາະ ເປັນກຸຕິຂອງພະອັນຍາໂກນທັນຍະ. ພະອັນຍາໂກນທັນຍະນີ້ເປັນພິກຂຸອົງທຳອິດໃນພະພຸດທະສາສະໜາ ເປັນຜູ້ເລີດໃນດ້ານລັດຕັນຍູ ຮູ້ລາຕີນານ. ເວົ້າໄທນະ ເປັນຮູ້ລາຕີນານ ກໍຄືບວດກ່ອນໝູ່ເນາະ ບວດກ່ອນໝູ່. ກໍກຸຕິຫຼັງນີ້ເພິ່ນເນາະ ດຽວເຮົາເດີນທາງໄປພາລານະສີ ກໍຈະໄດ້ໄປບ່ອນທີ່ເພິ່ນໄດ້ບັນລຸທຳ ແລ້ວກໍບັນລຸເປັນພະອະລະຫັນ ຢູ່ທີ່ປາຍສິບປັດຕະນະມິກະທາຍະວັນ ບ່ອນນັ້ນເນາະ. ສ່ວນກຸຕິຫຼັງນີ້ເປັນກຸຕິພະມະຫາກັດສະປະ ພະມະຫາກັດສະປະຜູ້ເລີດໃນທາງດ້ານທຸດົງ. ອົງນີ້ເຄັ່ງຄັດເນາະ ບວດຕອນອາຍຸ 63 ບວດຕອນເຖົ້າ ຕອນອາຍຸ 63 ແລ້ວກໍເປັນໄອດອນຂອງຄູບາອາຈານທີ່ສາຍກຳມະຖານເດີນຈາລິກທຳນະ. ບໍ່ແມ່ນ ເດີນທຸດົງ ເດີນທຳມະດານີ້ແຫຼະ ເດີນທຳມະດາ ເດີນຈາລິກທຳເນາະ ເປັນຜູ້ເລີດ ແລ້ວອາຍຸ 120 ປີ 120 ປີ ພະມະຫາກັດສະປະ. 120 ແມ່ນ 160 ມີແຕ່ພະພາກຸລະ. ແມ່ນໆ ເປັນຜູ້ເລີດໃນທາງນັ້ນ ເປັນຜູ້ບໍ່ມີໂລກໄພໄຂ້ເຈັບ. ອ້າວ ຕໍ່ໄປເຮົາກໍຈະໄດ້ມຸ່ງໜ້າໄປພະຄັນທະກຸດີຂອງພະສຳມາສຳພຸດທະເຈົ້າ ໄປກາບໄຫວ້ສັກກາລະໃນສະຖານທີ່ແຫ່ງນັ້ນ ແລ້ວກໍຈະໄດ້ສູດມົນເນາະ. ເຊິ່ງໃນວັດພະເຊຕະວັນນີ້ ເພິ່ນຕັດພະສູດຫຼາຍພະສູດ ແລ້ວກໍຕັດຊາດົກຫຼາຍຊາດົກ. ພະສູດສຳຄັນສຳຄັນ ຢ່າງເຊັ່ນ ມັງຄະລະສູດ, ກະລະນີຍະເມດຕາສູດ, ເມດຕາພົມມະວິຫານ, ຕັດເມດຕາຫຼວງ ກໍຕັດຢູ່ບ່ອນນີ້ເນາະ. ເຮົາກໍຈະໄດ້ສູດສາມສູດນີ້ລະ ບໍ່ສາມາດທີ່ຈະສູດໄດ້ທັງໝົດເນາະ. ບໍ່ນະ ອັນນັ້ນພຸດທະວາງ. ໂນ ພະຄະວະໂຕ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິທັງ ຈັດຕາລິ ປຸລິສາຍຸຄານິ ອັດຖະ ປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະ